ຈຸດນີ້ເຮົາຈະແນມໄປເຫັນໂຮງງານຊີມັງວັງວຽງເນາະ, ຫຼາຍໆທ່ານອາດຈະຄຸ້ນຫູກັນດີກ່ຽວກັບໂຮງງານຈຸດນີ້. ຖ້າວ່າເຮົາມາຕາມເສັ້ນທາງເລກທີ 13 ເໜືອ ເຮົາກໍຈະມາກາຍນີ້ແຫຼະທຸກຄົນເນາະ. ນີ້ ອັນນີ້ຈະແມ່ນເປັນໂຮງງານຊີມັງວັງວຽງເນາະທຸກຄົນ. ປະມານນີ້ເລີຍເນາະ, ຂ້າພະເຈົ້າຈົນຕົກໃຈ ປາດໂທ້ ພິລຶກແທ້ເນາະ. ນີ້ເນາະ ນັກທ່ອງທ່ຽວຈີນ ນັກທ່ອງທ່ຽວຈີນລ້ວນໆເລີຍທຸກຄົນເນາະ. ຈຸດນີ້ ຢືນຢູ່ນີ້ເນາະ. ຂະບວນລົດໄຟທີ່ເດີນທາງມາແຕ່ສະຖານີຫຼວງພະບາງ ກຳລັງຈະມາຈອດຮັບຜູ້ໂດຍສານຢູ່ທີ່ສະຖານີວັງວຽງ. ດຽວຈະພາທຸກທ່ານໄປເບິ່ງພາບບັນຍາກາດລະຫວ່າງການເດີນທາງຈາກວັງວຽງຫານະຄອນຫຼວງວຽງຈັນ ໃນປັດຈຸບັນຈະເປັນແນວໃດເນາະ, ເພາະວ່າໃນຄັ້ງທີ່ຜ່ານມາແມ່ນໄດ້ພາທຸກທ່ານຣີວິວເບິ່ງສະຖານີແຕ່ລະສະຖານີກັນແລ້ວເນາະ, ແຕ່ວ່າຄັ້ງນີ້ຈະເປັນການພາທຸກທ່ານໄປເບິ່ງບັນຍາກາດລະຫວ່າງການເດີນທາງຈາກວັງວຽງຫານະຄອນຫຼວງວຽງຈັນເນາະ. ສັງເກດງ່າຍໆເລີຍ ຫາກວ່າເປັນຂະບວນລົດໄຟລ້ານຊ້າງເນາະ ແມ່ນຈະເປັນສີຂາວ ແລ້ວກໍເບິ່ງມີຄວາມທັນສະໄໝແດ່ ແລ້ວກໍຈະມີສັນຍະລັກຂາວ ແດງ ຟ້າເນາະ, ກໍປຽບເໝືອນເປັນສີທຸງຂອງຊາດລາວເຮົານັ້ນເອງ. ຕອນນີ້ແມ່ນລົດໄຟໄດ້ຈອດມາທີ່ສະຖານີວັງວຽງແລ້ວເນາະ, ຈະໃຫ້ຜູ້ໂດຍສານທີ່ເດີນທາງມາຈາກຫຼວງພະບາງລົງທີ່ສະຖານີວັງວຽງກ່ອນ, ຫຼັງຈາກນັ້ນເນາະ ຜູ້ທີ່ຈະເດີນທາງຈາກວັງວຽງໄປທີ່ນະຄອນຫຼວງວຽງຈັນ ກະຈະແມ່ນຂຶ້ນລົດໄຟເນາະ. ເພິ່ນຈະໃຊ້ເວລາຈອດຢູ່ປະມານ 5 ນາທີໃຫ້ຜູ້ໂດຍສານຂຶ້ນ, ຫຼັງຈາກນັ້ນກໍຈະມຸ່ງໜ້າເດີນທາງໄປຕໍ່ ໃຊ້ເວລາປະມານ 1 ຊົ່ວໂມງປາຍເນາະ. ຢູ່ໃນສະຖານີວັງວຽງນີ້ກໍຈະມີຈຸດທ່ຽນສິນຄ້າຊີ້ເນາະ, ໂດຍສະເພາະກໍແມ່ນເອົາພວກຕູ້ຄອນເທນເນີເນາະ, ສິນຄ້າປະເພດແຮ່ທີ່ເອົາມາຂຶ້ນຢູ່ນີ້ເນາະ ແລ້ວກໍມຸ່ງໜ້າໄປທີ່ປະເທດຈີນນັ້ນເອງເນາະທຸກຄົນ. ແຕ່ລະສະຖານີຈະມີຈຸດຂຶ້ນສິນຄ້າປະເພດນີ້ຢູ່ເນາະ. ນີ້ຄືພາບບັນຍາກາດຢູ່ໃນລົດໄຟເນາະ ທີ່ຈະເດີນທາງກັບນະຄອນຫຼວງວຽງຈັນ. ເປັນອີກມຸມມອງໜຶ່ງທີ່ຢາກຈະໃຫ້ທຸກທ່ານໄດ້ເຫັນໃນລະຫວ່າງການເດີນທາງນີ້ເນາະ. ມັນຈະມີບາງຈຸດທີ່ລົດໄຟເພິ່ນຈະຢຸດຈອດ ແລ້ວຈະມີລົດໄຟສວນທາງມາເນາະ, ເພາະວ່າປັດຈຸບັນນີ້ລົດໄຟມີຢູ່ຫ້າຂະບວນເນາະ ທີ່ມາໃຫ້ບໍລິການຜູ້ໂດຍສານເນາະ ທີ່ເປັນລົດໄຟຮັບໃຊ້ຜູ້ໂດຍສານເນາະ ໃຊ້ບໍລິການໂດຍທຸກທ່ານເນາະ. ມີຂ່າວມາໃໝ່ໆ ຫວ່າງກ່ອນທີ່ຂ້າພະເຈົ້າຈະເດີນທາງມາວັງວຽງນີ້ ແມ່ນມີຂະບວນທີ 5 ຫາກໍເດີນທາງມາຮອດ ສປປ ລາວເຮົາ. ອັນນີ້ທີ່ທຸກທ່ານເຫັນນີ້ກໍຄືຈະແມ່ນເປັນຂະບວນຂອງລົດໄຟທີ່ບັນທຸກສິນຄ້າເນາະ ທີ່ຈະເດີນທາງໄປທີ່ສະຖານີທ່ຽນສິນຄ້າຂອງນະຄອນຫຼວງວຽງຈັນ ກໍຄືຈະແມ່ນຢູ່ໃນເຂດຂອງທ່ານາແລ້ງເນາະ ທີ່ເປັນສະຖານີທ່ຽນສິນຄ້າ. ສະຖານີທ່ຽນສິນຄ້າແມ່ນຢູ່ທ່ານາແລ້ງ, ສະຖານີຜູ້ໂດຍສານແມ່ນຢູ່ເຂດດອນໜູນ ບ້ານໄຊເນາະ. ນີ້ຄືພາບບັນຍາກາດ, ເຮົາກໍຈະໄດ້ເຫັນວິວລະຫວ່າງທາງເນາະ, ໂດຍສະເພາະແລ້ວຈຸດຢູ່ທີ່ແຂວງວຽງຈັນນີ້ເນາະ, ນັບຕັ້ງແຕ່ເມືອງວັງວຽງ, ເມືອງກາສີ, ເມືອງໂພນໂຮງ ຈັ່ງຊີ້ເນາະ, ໄປຮອດເມືອງນາຊາຍທອງ ແລ້ວກໍຈຶ່ງຮອດເມືອງໄຊທານີ, ເຮົາກໍຈະເຫັນວິວແບບນີ້ເລີຍ. ຈຸດນີ້ເຮົາຈະແນມໄປເຫັນໂຮງງານຊີມັງວັງວຽງເນາະ, ຫຼາຍໆທ່ານອາດຈະຄຸ້ນຫູກັນດີກ່ຽວກັບໂຮງງານຈຸດນີ້. ຖ້າວ່າເຮົາມາຕາມເສັ້ນທາງເລກທີ 13 ເໜືອ ເຮົາກໍຈະມາກາຍນີ້ແຫຼະທຸກຄົນເນາະ. ນີ້ ອັນນີ້ຈະແມ່ນເປັນໂຮງງານຊີມັງວັງວຽງເນາະທຸກຄົນ. ໃນຈຸດນີ້ເຮົາກໍຈະແນມເຫັນເປັນໂຮງງານຂະໜາດໃຫຍ່ເລີຍ, ເພິ່ນມີສອງໂຮງເນາະ, ມີໂຮງທີ່ວ່າເກົ່າແລ້ວກໍໂຕໃໝ່ອີກເນາະ. ອັນນີ້ວິວລະຫວ່າງທາງກໍຄືຊິເປັນປະມານນີ້ເນາະ, ຖ້າວ່າເຮົາເດີນທາງກັບຢູ່ຄົນລະຟາກເນາະ, ຟາກກ້ຳໜຶ່ງເຮົາກໍຈະເຫັນເປັນພູຫີນຂະໜາດໃຫຍ່ເນາະ, ຟາກທາງກ້ຳຂວາ. ຂ້າພະເຈົ້ານັ່ງຟາກທາງກ້ຳຊ້າຍເນາະ, ກໍຈະເຫັນວິວທິວທັດປະມານນີ້. ແລະ ນອກຈາກນີ້ ປັດຈຸບັນນີ້ເນາະ ພື້ນທີ່ຫາກວ່າບາງຈຸດຈະເປັນບໍລິສັດ ແລະ ບາງຈຸດກໍຈະເປັນພື້ນທີ່ຂອງປະຊາຊົນເນາະ ທີ່ເພິ່ນປູກສວນຢາງເນາະ. ປັດຈຸບັນນີ້ການປູກຢາງພາລາເນາະ ຢູ່ທີ່ລາວເຮົາກໍຄ່ອນຂ້າງວ່າຈະໄດ້ຮັບຄວາມນິຍົມຫຼາຍ ແຕ່ເໜືອຈົນຮອດໃຕ້ເນາະ. ຖ້າວ່າເດີນທາງຂຶ້ນໄປທາງພາກເໜືອ ແຂວງອຸດົມໄຊ ຫຼືວ່າແຂວງໃດກໍຕາມເນາະ ເຮົາກໍຄ່ອນຂ້າງວ່າຈະເຫັນຫຼາຍເລີຍແຫຼະເນາະ ເປັນສວນຢາງ ນັບແຕ່ເໜືອຈົນຮອດໃຕ້ ທາງໃຕ້ກໍຫຼາຍເນາະ. ຂ້າພະເຈົ້າໄປຄຳມ່ວນມາເດືອນແລ້ວນີ້ເນາະ ຕາມສາຍທາງຂອງແຂວງບໍລິຄຳໄຊນີ້ ກໍຈະເຫັນຫຼາຍແລ້ວ ມີທັງສວນຢາງພາລາ ສວນ ມັນຕົ້ນ ແລ້ວກໍປ່າສວນໄມ້ວິກເນາະ ເປັນການແບບວ່າປູກຫຼາຍເລີຍເນາະທຸກຄົນ ປັດຈຸບັນນີ້. ຕອນນີ້ແມ່ນລົດໄຟຈະຜ່ອນຄວາມໄວລົງທຸກທ່ານ ແລະ ເພິ່ນກໍຈະມາຈອດປະມານ 5 ນາທີນີ້ແຫຼະເນາະ ເພື່ອຈະຫຼີກໃຫ້ລົດໄຟທີ່ເດີນທາງມາຈາກນະຄອນຫຼວງວຽງຈັນເນາະ ມຸ່ງໜ້າໄປສະຖານີຕ່າງໆໃນທາງພາກເໜືອເນາະ. ເພາະວ່າຢູ່ທີ່ບ້ານເຮົານີ້ເນາະ ລົດໄຟຈະເປັນລາງດຽວ ແຕ່ວ່າຈະມີຈຸດ ເອີ້ນວ່າຈຸດຫຼີກກັນເນາະ. ດຽວຈະເຫັນທີ່ເອີ້ນວ່າລົດໄຟມາເນາະ ຂ້າພະເຈົ້າຖ່າຍບໍ່ທັນຕອນແລ່ນມາທຳອິດເລີຍ ຖ່າຍໄດ້ແຕ່ເຄິ່ງດຽວເນາະ. ນີ້ຈະເປັນລົດໄຟຂະບວນລ້ານຊ້າງຄືກັນເນາະ ທີ່ສວນທາງມາປະມານນີ້ເນາະ ໃຊ້ເວລາບໍ່ຮອດ 15 ວິເນາະ. ເພາະວ່າລົດໄຟຂະບວນລ້ານຊ້າງນີ້ເນາະ ຈະມີຢູ່ແປດຕູ້ເນາະທຸກທ່ານ. ອັນນີ້ເຮົາກໍມາຮອດຫີນເຫີບແລ້ວເນາະ ແນມເຫັນໃກ້ໆພຸ້ນກໍຈະເຫັນຂົວຫີນເຫີບເນາະ. ຈຸດນີ້ຈະທັງເຫັນຂົວຫີນເຫີບນຳ ເຫັນຂົວທາງດ່ວນ ແລ້ວກໍຈະເປັນທາງລົດໄຟນຳເນາະ ຈະເປັນທັງສາມຈຸດເລີຍ. ຖ້າວ່າເຮົາແນມມາຈາກຂົວຂອງຫີນເຫີບເນາະ ກໍຈະເຫັນສາມເສັ້ນທາງເລີຍ. ວິວຂ້າງທາງໃນໄລຍະນີ້ກໍຈະເປັນປະມານນີ້ເລີຍທຸກທ່ານເນາະ ຄ່ອນຂ້າງວ່າຈະສວຍງາມແດ່ ເພາະວ່າເຮົາຈະເຫັນທົ່ງນາຂອງປະຊາຊົນເນາະ ທີ່ເພິ່ນເລີ່ມໃນການປູກເຂົ້າແລ້ວເນາະ. ປັດຈຸບັນນີ້ກໍຖືໄດ້ວ່າໃນຫຼາຍໆພື້ນທີ່ບາງເຂດເນາະ ເພິ່ນກໍຈະມີການຫວ່ານເຂົ້າ ແລະ ບາງເຂດກໍຈະມີການປັກດຳເອົາເນາະ. ເພາະວ່າປັດຈຸບັນນີ້ຫາກວ່າຈຸດໃດທີ່ທົ່ງນາຂອງປະຊາຊົນຜູ້ໃດເນາະ ທີ່ເພິ່ນມີກຳລັງໜ້ອຍເນາະ ໃນການທີ່ຈະດຳນາ ເພິ່ນກໍຈະຫວ່ານເນາະ. ເພາະວ່າຫາກວ່າຈ້າງແຮງງານປັດຈຸບັນນີ້ ປີກາຍນີ້ແມ່ນ 200,000 ກີບເນາະ ຕໍ່ຄົນຕໍ່ມື້ເນາະ ດຳນາເດ້ທຸກທ່ານເນາະ. ແຕ່ວ່າຕົກມາປີນີ້ ຂ້າພະເຈົ້າບໍ່ແນ່ໃຈວ່າຢູ່ໃນລາຄາເທົ່າໃດ. ບາງພື້ນທີ່ຈັ່ງຊີ້ ເພິ່ນກໍຈະມີການແລກປ່ຽນແຮງງານກັນເນາະ, ບາງພື້ນທີ່ກໍຈະເປັນການຈ້າງເປັນລາຍມື້ເນາະ. ນີ້ບັນຍາກາດກໍຄືຈະເປັນປະມານນີ້. ເຮົາກໍຈະເຫັນວິວທິວທັດເນາະ, ເຫັນບ້ານເຮືອນຂອງປະຊາຊົນຖັດໆໄປ. ອັນນີ້ຈະແມ່ນຕັດຜ່ານກັນກັບທາງດ່ວນເນາະທຸກທ່ານເນາະ, ທາງດ່ວນວຽງຈັນວັງວຽງຈັ່ງຊີ້ເນາະ. ການທີ່ເຮົາຈະເດີນທາງມາວັງວຽງນີ້ເນາະ, ນອກຈາກເດີນທາງມາດ້ວຍລົດໄຟແລ້ວ ກໍເດີນທາງມາດ້ວຍລົດໂດຍສານ, ອາດຈະເປັນລົດຕູ້ ແລ້ວກໍຈະເປັນລົດເມ ຫຼືມາດ້ວຍທາງດ່ວນເນາະ, ວຽງຈັນວັງວຽງ ກໍມີໄລຍະທາງ 100 ກວ່າຫຼັກເນາະ. ກໍເຊັ່ນກັນເນາະ, ເຮົາມາດ້ວຍລົດໄຟກໍ 100 ກວ່າຫຼັກເຊັ່ນກັນ, ໃຊ້ເວລາ 1 ຊົ່ວໂມງປາຍເນາະ, 1 ຊົ່ວໂມງກັບ 10 ປາຍນາທີນີ້ແຫຼະເນາະ ກໍຈະຮອດແລ້ວເນາະ. ນີ້ ອັນນີ້ກໍຄືຈະເປັນອີກໜຶ່ງມຸມມອງເນາະ ທີ່ນຳສະເໜີໃຫ້ທຸກທ່ານໄດ້ເຫັນ ແລ້ວກໍເປັນອີກວິວລະຫວ່າງທາງ. ອັນນີ້ເຮົາກໍເຂົ້າມາໃນເຂດເນາະ ຂອງນະຄອນຫຼວງແລ້ວເນາະ, ເພາະວ່າກໍບໍ່ໄດ້ຢູ່ໄກກັນເລີຍເນາະທຸກທ່ານເນາະ. ອອກຈາກວັງວຽງ ຫີນເຫີບ ແລ້ວກໍຈະແມ່ນໂພນໂຮງ ແລ້ວກໍເມືອງນາຊາຍທອງເນາະ. ເມືອງນາຊາຍທອງນີ້ກໍເປັນເມືອງທຳອິດເນາະ ຂອງນະຄອນຫຼວງວຽງຈັນເນາະ ທີ່ມີຊາຍແດນຕິດກັບແຂວງວຽງຈັນເນາະ. ນີ້ບັນຍາກາດກໍຄືຊິເປັນປະມານນີ້. ອັນນີ້ກໍຄືຈະແມ່ນຢູ່ທີ່ເມືອງນາຊາຍທອງແລ້ວທຸກທ່ານເນາະ. ນີ້ເພິ່ນກໍຈະຫວ່ານເຂົ້າ ພື້ນທີ່ກໍຖືວ່າກວ້າງຂວາງຢູ່ເດ້ທຸກທ່ານ. ບາງຈຸດນີ້ເຮົາກໍຈະແນມໄປໃກ້ໆ ທຸກທ່ານກໍຈະໄປເຫັນພູເຂົາຄວາຍເນາະ. ທຸກທ່ານຈະແນມເຫັນເນາະ ເຫັນເປັນຟ້າໆໜ້ອຍໜຶ່ງໄກໆພຸ້ນເນາະ ຈະແມ່ນເປັນພູເຂົາຄວາຍເນາະ. ເປັນພູ ສາຍພູຂະໜາດໃຫຍ່ເລີຍເນາະ ພູເຂົາຄວາຍນີ້. ນີ້ເຮົາກໍຈະເຫັນພື້ນທີ່ເຮັດນາເນາະ ຂອງປະຊາຊົນ ແລ້ວກໍຍັງເຫັນພື້ນທີ່ທີ່ເພິ່ນເຮັດປູກຢາງ. ນອກຈາກນັ້ນກໍໃນເຂດເມືອງນາຊາຍທອງນີ້ ຕອນຂາມານີ້ ຂ້າພະເຈົ້າເຫັນໄດ້ວ່າບາງຈຸດນີ້ເພິ່ນຈະເຮັດເປັນຟາມ ຟາມໄກ່ນີ້ຄ່ອນຂ້າງຫຼາຍເນາະ ຈະເຮັດເປັນໄກ່ ລ້ຽງໄກ່ໄຂ່ເນາະ ຫຼາຍພໍສົມຄວນເດ້ທຸກຄົນເນາະ. ຖ້າວ່າເດີນທາງໃນປັດຈຸບັນນີ້ ເຮົາກໍຈະເຫັນວິວພາບບັນຍາກາດປະມານນີ້ເລີຍທຸກທ່ານນີ້ເນາະ. ທົ່ງສີຂຽວນີ້ ອັນນີ້ກໍເຫັນເປັນທົ່ງນາ ເຫັນເປັນຈຸດຕ່າງໆ ເຫັນບ້ານເຮືອນກໍຈະຢູ່ຫ່າງໆກັນ ກໍຈະເປັນແບບໃນເຂດນີ້ມັນກໍຈະບໍ່ແມ່ນເປັນເຂດຊຸມຊົນ ອາດຈະບໍ່ແມ່ນເປັນເຂດທີ່ເອີ້ນວ່າມີບ້ານເຮືອນຫຼາຍເນາະ. ໃນຈຸດນີ້ກໍຄ່ອນຂ້າງວ່າຈະເປັນປ່າໂຄກແດ່ ແລ້ວກໍຈະມີທົ່ງນາ. ຈະສັງເກດເຫັນວ່າໃນຈຸດນີ້ຫັ້ນມີທັງນາຫວ່ານ ແລ້ວກໍຈະເປັນທັງນາດຳເນາະ. ປັດຈຸບັນນີ້ການຫວ່ານເຂົ້ານີ້ກໍຖືໄດ້ວ່າຫຼາຍພື້ນທີ່ໄດ໋ເນາະ ທີ່ເພິ່ນເຮັດແບບນີ້ເນາະ. ອັນນີ້ກໍຄືເປັນວິວພາບບັນຍາກາດລະຫວ່າງການເດີນທາງຈາກເມືອງວັງວຽງມາຫານະຄອນຫຼວງວຽງຈັນເນາະ ໂດຍຂີ່ລົດໄຟທີ່ເປັນຂະບວນລ້ານຊ້າງເນາະ. ສັງເກດຂະບວນລ້ານຊ້າງນີ້ກໍຈະ ເວລາເຮົາຊື້ປີ້ລົດໄຟຜ່ານອອນລາຍເນາະ ສັງເກດເພິ່ນຈະຂຽນໄວ້ເລີຍເນາະ ຖ້າວ່າຂຶ້ນຕົ້ນດ້ວຍຕົວ C ເນາະ ອາດຈະເປັນ C ລະຫັດເປັນ ຫຼື 9 ເນາະ ມັນຈະມີສອງລະຫັດເນາະ ຂຶ້ນຕົ້ນດ້ວຍ 49 ກັບ 48 ແຕ່ວ່າລົງທ້າຍອາດຈະເປັນ 1 ຫຼື 2 ກໍໄດ້ເນາະ ແຕ່ວ່າຂຶ້ນໜ້າດ້ວຍຕົວ K ເນາະ ຕົວ K ເນາະ ຈະແມ່ນເປັນລົດໄຟທຳມະດາເນາະທຸກທ່ານ. ສຳລັບລົດໄຟທຳມະດານີ້ ຈຸດທີ່ແຕກຕ່າງກໍຄືລາຄາຖືກ, ສອງ ຈະຈອດທຸກສະຖານີເລີຍເນາະ ແຕ່ວ່າສຳລັບລົດໄຟທີ່ເປັນຂະບວນລ້ານຊ້າງນີ້ຈະຈອດແຕ່ສະຖານີ ເອີ້ນວ່າເປັນສະຖານີຫຼັກແດ່ຫັ້ນເນາະ ສະຖານີຍ່ອຍຈະບໍ່ໄດ້ຈອດເນາະ. ສະຖານີຍ່ອຍກໍຄືຈະມີຫຍັງ ມີກາສີເນາະ ໂພນໂຮງນີ້ຈະເປັນສະຖານີຍ່ອຍ ລົດໄຟທີ່ເປັນຂະບວນລ້ານຊ້າງຈະບໍ່ໄດ້ຈອດເນາະ ແຕ່ວ່າເປັນລົດໄຟຂະບວນທຳມະດາຈະຈອດເນາະ. ອັນນີ້ຈະແມ່ນເປັນວິວລະຫວ່າງທາງຂອງທຸກຄົນ ກໍຄືຈະເປັນປະມານນີ້. ຂ້າພະເຈົ້າມັກເດ້ເນາະ ວິວບັນຍາກາດປະມານນີ້ ເຮົາກໍຈະເຫັນແບບກວ້າງໆເນາະ ເຫັນສາຍກ່ຽວກັບນີ້ ອັນນີ້ຈະແມ່ນເປັນຈຸດທີ່ເຮົາຈະເຫັນທາງຕັດກັນກັບທາງດ່ວນເນາະ ນີ້ທຸກຄົນ ນີ້ທາງດ້ານນີ້ເນາະ ຈະເຫັນເປັນທາງດ່ວນ. ອັນນີ້ກໍຈຸດທີ່ເຮົາຢູ່ ຖ້າວ່າທາງດ່ວນແນມມາກໍຈະເຫັນລົດໄຟແລ່ນເນາະ ເຮົາກໍຈະເຫັນລົດທີ່ແລ່ນໃນເຂດທາງດ່ວນ. ອັນນີ້ກໍໃກ້ທີ່ຈະຮອດ ເອີ້ນວ່າເມືອງໄຊທານີແລ້ວເນາະ ເຂົ້າມາໃນເຂດນີ້ແລ້ວ ເມືອງນາຊາຍທອງ ເມືອງໄຊທານີເນາະ ເສັ້ນທາງຂອງລົດໄຟທີ່ຜ່ານເນາະ ກໍຄືຊິເປັນປະມານນີ້. ອັນນີ້ຊິເປັນອີກມຸມມອງໜຶ່ງເນາະ ທີ່ນຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນ ກໍຄືແມ່ນວິວພາບບັນຍາກາດເນາະ ລະຫວ່າງການເດີນທາງເນາະ ວິວການເດີນທາງດ້ວຍລົດໄຟ ເຮົາກໍຈະເຫັນອີກມຸມມອງໜຶ່ງ. ອັນນີ້ເນາະ ຂ້າພະເຈົ້າຊູມໃຫ້ເຫັນໃກ້ໆເລີຍເນາະ ທຸກອັນນັ້ນກໍຈະແມ່ນເປັນທາງດ່ວນ. ນີ້ທົ່ງນາຈຸດນີ້ ປະຊາຊົນມັນກໍຍັງບໍ່ທັນໄດ້ປັກດຳເທື່ອເນາະ ເພິ່ນກໍຈະມີເອົາລົງກ້າຈັ່ງຊີ້ ບາງທົ່ງນາຈັ່ງຊີ້ ບາງພື້ນທີ່ ຖືວ່າທົ່ງນາພື້ນທີ່ກວ້າງຂວາງຫຼາຍທຸກຄົນ. ຖ້າເບິ່ງດ້ວຍສາຍຕາເຮົາເອງແມ່ນງາມເດ້ທຸກຄົນເນາະ ມັນເປັນແບບວ່າຂຽວງາມເລີຍແຫຼະເນາະ. ຖ້າວ່າມາໃນຊ່ວງນີ້ ບ້ານເຮົາກໍຖືວ່າທຳມະຊາດທີ່ເປັນພູເຂົາປ່າໄມ້ເນາະ ທຳມະຊາດທີ່ເປັນລັກສະນະປະມານນີ້ກໍແມ່ນຍັງຫຼາຍຢູ່ເນາະ ກໍຖືໄດ້ວ່າຍັງເປັນທ່າແຮງສຳລັບທີ່ຢາກຈະໃນເລື່ອງຂອງການທ່ອງທ່ຽວໃນເຊີງທຳມະຊາດ ໃນເຊີງວິຖີຊີວິດໃນບ້ານເຮົານີ້ ກໍຖືໄດ້ວ່າຍັງໃຫ້ເຮົາໄດ້ເຫັນຢູ່ເນາະ. ແຕ່ວ່າມັນຈະເສຍຈຸດດຽວກໍຄືເວົ້າເລື່ອງຂອງຖະໜົນຫົນທາງເນາະ ອັນນີ້ຂ້າພະເຈົ້າເວົ້າໃນຄວາມເປັນຈິງເລີຍເນາະ. ເລື່ອງຂອງຖະໜົນຫົນທາງນີ້ຄ່ອນຂ້າງວ່າຈະໄປມາຍາກແດ່ ຫົນທາງກໍຄ່ອນຂ້າງວ່າຈະມີການເປ່ເພໃນຫຼາຍຈຸດແດ່ເນາະ ສຳລັບເສັ້ນທາງໃນບ້ານເຮົາ ກໍເວົ້າເຖິງຄຸນນະພາບ ແລ້ວກໍເວົ້າເຖິງການຊົມໃຊ້ເນາະ. ປັດຈຸບັນນີ້ກໍຖືໄດ້ວ່າລົດບັນທຸກທີ່ວ່າເປັນຫົວລາກສີແດງເນາະ ລົດໃຫຍ່ບັນທຸກໃຫຍ່ຫຼາຍນະທຸກຄົນເນາະ ນຳໃຊ້ໃນບ້ານເຮົາ ກໍເລີຍເຮັດໃຫ້ຖະໜົນຫຼາຍເສັ້ນມີການເປ່ເພຫຼາຍເນາະ ແລ້ວກໍບວກກັບຖະໜົນກໍບໍ່ໄດ້ມາດຕະຖານທີ່ແນ່ນອນແດ່ ແລ້ວກໍອາຍຸການນຳໃຊ້ມາແດ່ເນາະ. ອັນນີ້ກໍຄືຈະເປັນວິວລະຫວ່າງທາງ ອັນນີ້ເຮົາກໍຈະຜ່ານໄປແຕ່ລະຈຸດແຕ່ລະບ້ານເນາະ ຜ່ານໄປແຕ່ລະທົ່ງນາ ວິວກໍສວຍງາມເນາະ. ຂ້າພະເຈົ້າບໍ່ສາມາດໄປຖ່າຍໃຫ້ທ່ານເຫັນອີກຟາກກຳໜຶ່ງເນາະ ເພາະວ່າມັນມີຜູ້ໂດຍສານນັ່ງຢູ່ເນາະ. ຖ້າວ່າມາຖືກຂະບວນ ຫຼືວ່າມາຖືກຖ້ຽວໃດເນາະ ທີ່ບໍ່ມີຜູ້ໂດຍສານຫຼາຍ ກໍສາມາດຍ່າງຂ້າມຟາກມາໃຫ້ທຸກຄົນໄດ້ເຫັນສອງມຸມໄດ້ເນາະ. ຄືວິດີໂອທີ່ຜ່ານມາເນາະ ທີ່ໄດ້ນຳສະເໜີການເດີນທາງຈາກນະຄອນຫຼວງວຽງຈັນເນາະ. ນີ້ທຸກຄົນ ອັນນີ້ເນາະ ຈະແມ່ນເປັນທາງດ່ວນນີ້ເນາະ ລົດໄຟຕັດກັບທາງດ່ວນເລີຍ ກໍຈະແມ່ນເຮົາຈະໃກ້ຮອດຈຸດໝາຍປາຍທາງແລ້ວ ເຮົາກໍຈະໄດ້ຍິນປະຊາສຳພັນເນາະ ໃນລົດໄຟເພິ່ນກໍຈະປະຊາສຳພັນຢູ່ເລື້ອຍໆຢູ່ເນາະ. ເຮົາຮອດຈຸດໃດເພິ່ນກໍຈະບອກໄປແລ້ວ ໃກ້ຈະຮອດສະຖານີ ຢ່າງທີ່ເພິ່ນກໍຈະບອກເນາະ. ນີ້ເຮົາກໍຈະເຫັນວ່າໃນເມືອງນີ້ຖືວ່າເຮົາຜ່ານມາໃນຫຼາຍໆຈຸດນີ້ຖືວ່າຫຼາຍເນາະ ສຳລັບພື້ນທີ່ເພິ່ນລ້ຽງໄກ່ໄຂ່ເນາະ ເປັນຟາມໄກ່ນີ້ ເພິ່ນກໍຈະຈົກເປັນໜອງສະ ດ້ານລຸ່ມບາງບໍ່ເພິ່ນກໍຈະລ້ຽງປາດຸກ ລ້ຽງປານິນເນາະ. ສ່ວນຫຼາຍຈະນິຍົມລ້ຽງປາດຸກປານິນກັນ ໃຫ້ໄດ້ກິນມູນເນາະ ຂອງໄກ່ນັ້ນເອງເນາະ. ເວລາເຮົາເກືອໄກ່ຈັ່ງຊີ້ເນາະ ມູນໄກ່ລົງໄປແລ້ວກໍປາກິນເນາະ. ອັນນີ້ກໍຖືໄດ້ວ່າໄດ້ສອງຢ່າງໃນບາດດຽວກັນເນາະ. ອັນນີ້ຈະແມ່ນເປັນຈຸດທີ່ວ່າເພິ່ນເກັບກ່ຽວກັບພວກລາງລົດໄຟເນາະ ແລ້ວກໍຈະເປັນຫົວລົດໄຟ. ແຕ່ສະໄໝທີ່ແບບວ່າເພິ່ນມີການສ້າງລົດໄຟເນາະ ເຫັນເພິ່ນແລ່ນທົດລອງຢູ່ເນາະ ຫົວສີຂຽວເມື່ອກີ້ນີ້ ໃນຕອນທີ່ເພິ່ນສ້າງເນາະ ຂ້າພະເຈົ້າກໍໄດ້ມາເກັບພາບບັນຍາກາດ ແລ້ວກໍການເຄື່ອນໄຫວໃນເລື່ອງຂອງການສ້າງລົດໄຟເນາະ ໃນຈຸດຕ່າງໆເນາະ. ແຕ່ຍ້ອນຫຼັງໄປກໍຄື 4 ປີຂຶ້ນຫຼັງເນາະ ໄວໄດ້ທຸກຄົນເນາະ. ມາຮອດປັດຈຸບັນນີ້ກະ 4 ປີແລ້ວເນາະ ການເປີດໃຫ້ບໍລິການຜູ້ໂດຍສານ ແລ້ວກໍເສັ້ນທາງລົດໄຟລາວຈີນນີ້ ຖືວ່າແປັບດຽວຮອດ 4 ປີແລ້ວເນາະ. ນີ້ບັນຍາກາດໃນຊ່ວງທຳອິດທີ່ມີລົດໄຟແລ່ນ ແລະ ຂ້າພະເຈົ້າເຄີຍຍ້ອນກັບໄປເບິ່ງວິດີໂອໃນຕອນນັ້ນເນາະ ທີ່ເກັບພາບບັນຍາກາດໃນຕອນນັ້ນກັບຕອນນີ້ ຮູ້ສຶກວ່າລະຫວ່າງທາງກໍປ່ຽນໄປຫຼາຍເຕີບເນາະ. ບາງເຂດທີ່ເປັນປ່າເພິ່ນກໍໄດ້ບຸກເບີກເຮັດເປັນສວນຢາງເນາະ. ນີ້ ບາງເຂດເພິ່ນກໍຈະຍັງເປັນປ່າ ແລ້ວກໍເຮັດເປັນພື້ນທີ່ດິນຈັດສັນເນາະ ໃນລະຫວ່າງທາງເຮົາກໍເຫັນຈະຫຼາຍເນາະ. ຢູ່ທ່ານແນມເຫັນໃກ້ໆກໍຈະເຫັນພູເຂົາຄວາຍເນາະ. ນີ້ກໍຈະເປັນທົ່ງນາ. ອັນນີ້ກໍແມ່ນເຂົ້າມາໃນເຂດຂອງເມືອງໄຊທານີແລ້ວທຸກທ່ານເນາະ. ໃກ້ໆລະ ໃກ້ຈະຮອດຈຸດໝາຍປາຍທາງ ໃກ້ຈະຮອດສະຖານີນະຄອນຫຼວງວຽງຈັນແລ້ວ. ຖືວ່າຖ້ຽວນີ້ຫັ້ນເພິ່ນເດີນທາງມາຈາກຫຼວງພະບາງເນາະ. ຖືວ່າຜູ້ໂດຍສານເຕັມທຸກຕູ້ເນາະ. ສ່ວນຫຼາຍແລ້ວກໍຈະເຫັນເປັນທົວທີ່ເປັນມາຈາກຫຼວງພະບາງເນາະ ກໍຈະມຸ່ງໜ້າກັບໄປທີ່ນະຄອນຫຼວງເນາະ. ໂດຍສະເພາະກໍແມ່ນເປັນນັກທ່ອງທ່ຽວເນາະ ນັກທ່ອງທ່ຽວຊາວຈີນ ຄ່ອນຂ້າງວ່າຈະຫຼາຍເນາະ. ຈາກທີ່ຂ້າພະເຈົ້າສຳຜັດໄດ້ຕອນຂຶ້ນລົດໄຟມາກໍຄືວ່າເຕັມເລີຍ. ກໍຖືວ່າໃນແຕ່ລະວັນ ໃນແຕ່ລະຖ້ຽວນີ້ ຖືວ່າຫຼາຍພໍສົມຄວນ, ໂດຍສະເພາະກໍແມ່ນຈະເປັນມື້ວັນສຸກ ເສົາ ອາທິດນີ້ ຄ່ອນຂ້າງວ່າຈະຫຼາຍເນາະ ສຳລັບຜູ້ທີ່ເດີນທາງດ້ວຍລົດໄຟ. ມັນຈະເຫັນອີກມຸມມອງໜຶ່ງເນາະທຸກທ່ານເນາະ, ເໝືອນວ່າເຮົາກໍແບບກຳລັງຈະຜ່ານຈາກຈຸດນີ້ໄປ ທາງດ້ານເທິງຊິ ເຮົາກໍຈະເຫັນເປັນຂີ້ເຝື້ອ ແລ້ວກໍທ້ອງຟ້າ, ທາງດ້ານລຸ່ມກໍຈະເຫັນເປັນຊັ້ນອາກາດ ແລ້ວກໍຈະເຫັນເປັນສີຂຽວເນາະ. ເໝືອນແບບວ່າມັນຈະເປັນເລເຢີໆ ເປັນຊີ້ເນາະ ໃຫ້ເຮົາໄດ້ເຫັນມຸມມອງ ວິວທິວທັດຈັ່ງຊີ້ເນາະ. ກໍຖືໄດ້ວ່າໂຊກດີເດ້ ທີ່ມື້ທີ່ຂ້າພະເຈົ້າເດີນທາງກັບມານີ້ ຖືກມື້ທີ່ອາກາດບໍລິສຸດ ແລ້ວກໍຈະຖືກວ່າເຫັນວິວແບບນີ້ເນາະ. ອັນນີ້ທຸກຄົນຈະເຫັນເປັນປ່າເນາະ, ອັນນີ້ຈະແມ່ນເປັນພື້ນທີ່ທີ່ວ່າບາງຈຸດເນາະ ເພິ່ນກະບຸກເບີກອີ່ຫຍັງໄປກັນແລ້ວເນາະ. ນີ້ຈຸດນີ້ເຮົາກໍຈະເຫັນເປັນສວນທາງກັນເນາະ ລະຫວ່າງຕູ້ລົດໄຟຂົນສິນຄ້າເນາະ. ບາງຈຸດເຮົາກໍຈະເຫັນເປັນຈຸດທີ່ວ່າມີຈຸດຫຼີກເນາະ, ບາງຈຸດກໍຄືຈະເປັນເສັ້ນທາງດຽວເລີຍ, ກໍຈະເປັນປະມານນີ້ເລີຍ. ກໍຈະເຫັນ ປັດຈຸບັນນີ້ກໍຖືໄດ້ວ່າເພິ່ນແລ່ນຢູ່ເລື້ອຍເລີຍເນາະ, ຕັ້ງແຕ່ຕອນເຊົ້າໄປຈົນຮອດກາງຄືນພຸ້ນເລີຍເນາະ ສຳລັບແລ່ນລົດໄຟ ທັງຜູ້ໂດຍສານ ແລ້ວກໍທັງຂົນສົ່ງສິນຄ້າເນາະ. ແຕ່ວ່າຂ້າພະເຈົ້າຍັງບໍ່ເຄີຍນັ່ງຈາກນະຄອນຫຼວງວຽງຈັນເນາະ ໄປຈົນຮອດສະຖານີປາຍທາງກໍຄືບໍ່ເຕັນ, ຍັງບໍ່ທັນໄດ້ໄປຈັກເທື່ອເນາະ. ສູງສຸດກໍຮອດແຕ່ສະຖານີເມືອງໄຊເນາະ, ໄປຮອດແຕ່ເທົ່ານັ້ນເລີຍ, ໄກສຸດເລີຍເນາະ ກໍຮອດແຕ່ເທົ່ານັ້ນ. ນີ້ ອັນນີ້ຂ້າພະເຈົ້າພໍດີແນມໄປເຫັນຍົນເນາະ ທີ່ກຳລັງຈະມຸ່ງໜ້າໄປສະໜາມບິນສາກົນວັດໄຕເນາະ, ກຳລັງຈະ ໜ້າຈະແມ່ນເດີນທາງມາຕັ້ງແຕ່ທາງພາກໃຕ້ເນາະຂອງລາວເຮົາ. ພາກໃຕ້ກໍຄືຈະມີສະໜາມບິນປາກເຊ, ສະໜາມບິນສະຫວັນນະເຂດເນາະ, ກໍມີຢູ່ສອງສະໜາມບິນທາງໃຕ້ຂອງລາວເຮົາ. ແຕ່ກ່ອນມັນກໍຈະມີຮອດອັດຕະປືພຸ້ນລະເນາະ, ແຕ່ວ່າເນື່ອງດ້ວຍການເອີ້ນວ່າຜູ້ໂດຍສານເນາະ ການຊົມໃຊ້ຈັ່ງຊີ້ກໍຫຼຸດລົງເນາະ, ກໍເພິ່ນກໍເລີຍປິດໃຫ້ບໍລິການໄປ. ກໍໄດ້ຍິນວ່າເພິ່ນຊິກັບມາເປີດຢູ່ເນາະ ສຳລັບທາງອັດຕະປື ທາງສະຖານີ ເອີ້ນວ່າສະໜາມບິນທາງໃຕ້ສຸດຂອງເຮົາ ກໍຄືຈະແມ່ນແຂວງອັດຕະປືເນາະ. ນີ້ທຸກທ່ານວິວ ຖ້າວ່າເປັນເດືອນໜ້ານີ້ ເດືອນ 9 ເດືອນ 10 ນີ້ ແຖວໆນີ້ນີ້ ກໍຄືຈະແມ່ນເຮັດນາເນາະ, ກໍຄືຈະແມ່ນເຫັນເບິດແຫຼະນີ້ທຸກຄົນ. ຄືຂ້າພະເຈົ້າວ່າບໍ່ ເນຍ ທົ່ງທີ່ພຽງຈັ່ງຊີ້ເນາະ ເພິ່ນກໍຈະມາເຮັດເປັນດິນຈັດສັນໃສ່ເນາະ ມາຖົມນາເນາະ. ຖ້າວ່າເຮົາຖົມຫຼາຍ ແລ້ວເຮົາກໍໄປປ່ຽນແລວທາງຂອງນ້ຳເນາະ ມັນກໍຈະເຮັດໃຫ້ບາງທົ່ງບາງພື້ນທີ່ນີ້ຈະຖ້ວມເດ້ເນາະ. ກໍຄືປັດຈຸບັນນີ້ທີ່ໄດ້ຍິນວ່າຝົນຕົກມາແລ້ວນ້ຳຖ້ວມຂັງໃນວຽງຈັນ ກໍຍ້ອນວ່າແຕ່ກ່ອນເນາະ ມັນກໍຈະເປັນແລວຂອງນ້ຳຢູ່ແລ້ວເນາະ, ແຕ່ວ່າມາເຮັດດິນຈັດສັນ ມາຖົມດິນ ມາຂຸດດິນຂຶ້ນ ແລ້ວກໍມາປ່ຽນແລວນ້ຳເນາະ ເລີຍເຮັດໃຫ້ເວລາຝົນຕົກມາ ນ້ຳມັນບໍ່ໄຫຼນະ ແລ້ວກໍໄຫຼຢູ່ ແຕ່ວ່າໄຫຼບໍ່ທັນຈັ່ງຊີ້ເນາະ ເລີຍເຮັດໃຫ້ນ້ຳຖ້ວມຂັງເນາະ. ເປັນໄປໄດ້ ຂ້າພະເຈົ້າເບິ່ງແລ້ວຈາກແຕ່ເກົ່າເນາະ ແຖວນີ້ຫັ້ນບໍ່ໄດ້ມີບ້ານຄົນເນາະ ໝາຍຄວາມວ່າເຮືອນຄົນເນາະ ທີ່ເຂົ້າມາຢູ່ກໍບໍ່ຫຼາຍເນາະ. ຕອນທີ່ລົດໄຟແລ່ນໃນປີທຳອິດເນາະ ທີ່ຂ້າພະເຈົ້າໄດ້ມາເກັບພາບບັນຍາກາດໃນຕອນນັ້ນ ແລ້ວມາເບິ່ງໃນປັດຈຸບັນນີ້ ຖືໄດ້ວ່າການຂະຫຍາຍຂອງເຮືອນ ຄົນນີ້ ເຮືອນປະຊາຊົນນີ້ຖືວ່າເພີ່ມຂຶ້ນເນາະ ຕ່າງຈາກເກົ່າຫຼາຍ. ຖ້າບໍ່ເຊື່ອ ຖ້າທ່ານມີເວລາເນາະ ລອງເລື່ອນໄປຊອກຫາຄລິບກ່ອນໆເນາະ ປະມານ 4 ປີເລີຍແຫຼະ ເປັນໃນເດືອນ 12 ເນາະ ທີ່ເພິ່ນມີການເປີດລົດໄຟແລ່ນເນາະ. ຂ້າພະເຈົ້າກໍມາເກັບພາບບັນຍາກາດລະຫວ່າງທາງໃນຕອນນັ້ນ ຖືວ່າປີ້ລົດໄຟຈາກນະຄອນຫຼວງວຽງຈັນມາທີ່ຫຼວງພະບາງ ລາຄາ 180,000 ເນາະ ໃນຕອນນັ້ນເນາະ, ແຕ່ວ່າປັດຈຸບັນນີ້ຂຶ້ນມາຮອດ 300,000 ແລ້ວເນາະ, ຈາກ 180,000 ມາຮອດ 300,000 ແລ້ວເນາະ. ສຳລັບປີ້ລົດໄຟຖືວ່າເຄິ່ງທົບເຄິ່ງເລີຍເນາະ. ຂ້າພະເຈົ້າມັກວິວນີ້ເດ້ເນາະ, ວິວທີ່ເຮົາເຫັນ ສາມາດເຫັນວິວທິວທັດລະຫວ່າງທາງ ມັນແບບວ່າ ມັນໃຫ້ເຮົາເຫັນຄວາມຮູ້ສຶກອີກແບບໜຶ່ງເນາະ. ແຕ່ວ່າຖ້າວ່າໄດ້ມາໃນອີກປະມານ 2 ເດືອນຂ້າງໜ້ານີ້ ກໍຖືໄດ້ວ່າແຖວນີ້ເຮົາກໍຈະເຫັນເບິດເລີຍແຫຼະເນາະທຸກຄົນເນາະ, ເຫັນບັນຍາກາດທີ່ເອີ້ນວ່າທົ່ງນາເນາະ. ນີ້ ອັນນີ້ກໍຄືຈະແມ່ນເປັນວິວທາງດ້ານໃນຂອງລົດໄຟນຳແດ່ ແລ້ວກໍວິວທາງດ້ານນອກແດ່, ລັກສະນະກໍຄືຈະເປັນປະມານນີ້. ເໝືອນແບບວ່າເຮົາກໍຈະໄດ້ເຫັນອີກມຸມມອງໜຶ່ງ. ອັນນີ້ຈະແມ່ນໃກ້ເຂົ້າມາແລ້ວເນາະ, ໃກ້ທີ່ຈະຮອດຈຸດໝາຍປາຍທາງແລ້ວ. ເຂົ້າມາຢູ່ໃນເຂດເມືອງໄຊທານີກັນແລ້ວເນາະ, ເຂດເອີ້ນວ່າໃກ້ຮອດດອນໜູນ. ເຮົາກໍຈະໄດ້ຍິນສຽງເພິ່ນປະຊາສຳພັນເນາະ ໃຫ້ເຮົາກຽມສຳພາລະຂອງເຮົານັ້ນເອງເນາະ, ກຽມໃຫ້ເຮົາຮູ້ວ່າໃກ້ຈະຮອດຈຸດໝາຍປາຍທາງກັນແລ້ວ. ເຮົາກໍຈະເຫັນບ້ານເຮືອນທີ່ວ່າໜາຂຶ້ນເນາະ, ແຕ່ວ່າເຂດທີ່ຍັງບໍ່ທັນໄດ້ມີບ້ານເຮືອນທີ່ເປັນປ່າກໍຍັງຫຼາຍຢູ່ເນາະ. ຖ້າວ່າເຮົາຢາກຈະມາຊອກພື້ນທີ່ດິນ ຢາກຈະມາຊື້ດິນຢູ່ແຖວນີ້ ລອງມາຂັບລົດມາຊອກເບິ່ງເນາະ, ເພິ່ນກໍຈະຂາຍຢູ່, ກໍເຫັນວ່າຕິດປ້າຍຂາຍຫຼາຍຢູ່ເນາະ. ອີກຟາກທາງກຳດ້ານໜຶ່ງກໍຄືຈະແມ່ນໃນເຂດເລີຍນະທຸກຄົນເນາະ. ນີ້ຈຸດໃດທີ່ເປັນເຂດບ້ານເຮືອນທີ່ວ່າມີເຮືອນຫຼາຍໆ ເພິ່ນກໍຈະເຮັດເປັນແນວກັ້ນເອົາໄວ້ເນາະ. ນີ້ເຫັນສາຍພູເນາະທຸກທ່ານ, ສາຍພູເຂົາຄວາຍເດ້ທຸກທ່ານເນາະ, ຟາກກຳນັ້ນ ຖືວ່າເປັນວິວອີກມຸມມອງໜຶ່ງເນາະ ຂອງລົດໄຟ. ເຮົາກໍຈະໂຊກດີໄປທີ່ໄດ້ເຫັນວິວແບບນີ້ມາໃນມື້ນີ້. ດຽວທຸກຄົນຈະເຫັນວ່າຕອນລົງລົດໄຟ ເຮົາຈະເຫັນຜູ້ໂດຍສານເນາະວ່າໜ້ອຍຫຼາຍປານໃດ, ແລ້ວກໍຈະເຫັນວ່າທົວເພິ່ນມາຮັບ ມາຈອດລົດຮັບຖ້າລົດທົວ ຄືວ່າຫຼາຍເນາະທຸກຄົນເນາະ, ເກືອບ 10 ປາຍກວ່າຄັນພຸ້ນເດ້ເນາະ. ຂ້າພະເຈົ້າວ່າ 10 ປາຍຄັນໄດ້ເນາະ ທີ່ຜູ້ໂດຍສານລົງຫັ້ນເນາະ ເປັນທົວເລີຍ. ນີ້ເຮົາຈະແນມເຫັນວິວທິວທັດປະມານນີ້ເລີຍ ທາງຈຸດນີ້ ທາງດ້ານນີ້ເນາະ. ນີ້ກໍຈະໃກ້ເຂົ້າແລ້ວເນາະ, ອັນນີ້ຈະແມ່ນຢູ່ໃນເຂດດອນໜູນແລ້ວເນາະ, ໃກ້ທີ່ຈະຮອດສະຖານີນະຄອນຫຼວງແລ້ວ. ກໍຍັງເຫັນບໍ່ ເວລາຝົນຕົກມາ ນ້ຳມັນຈະໂຫ້ງເລີຍ ເປັນທົ່ງນາເລີຍເນາະ. ເພາະວ່າເວລາຄົນມາຢູ່ຫຼາຍໆເນາະ ເພິ່ນກໍຈະເຮັດກຳແພງ ແລ້ວກໍຈະຖົມດິນ ຄູນດິນຂຶ້ນເນາະ. ຖ້າວ່າເຮົາຢູ່ຕ່ຳໄປຈັ່ງຊີ້ ເວລາຝົນຕົກມາ ມັນບໍ່ສາມາດລະບາຍນ້ຳ ລະບາຍໄດ້ ມັນກໍຈະເຮັດໃຫ້ນ້ຳໂຫ້ງເລີຍເນາະ, ນ້ຳຂັງເລີຍ ບໍ່ສາມາດເຮັດນາໄດ້ເນາະ. ອັນນີ້ກໍຄືຈະເປັນຈຸດໜຶ່ງເນາະ ທີ່ປັດຈຸບັນນີ້ ເວລາຝົນຕົກມາຢູ່ໃນນະຄອນຫຼວງວຽງຈັນ ປະເຊີນໃນຕອນນີ້ເລີຍ. ນີ້ເຮົາມາຮອດແລ້ວ ທາງດ້ານໜ້າກໍຄືຈະແມ່ນເປັນສະຖານີ. ອັນນີ້ກໍຈະເປັນ ເຮົາຈະເຫັນເປັນທົ່ງນາຟາກທາງກຳດ້ານນີ້ເນາະ ທັງສອງດ້ານເລີຍ. ເມື່ອກີ້ນີ້ກໍແມ່ນກາຍເຂົ້າມາເຂດບ້ານອາໄຊເນາະ. ນີ້ເຮົາກໍຈະ ລົດໄຟເພິ່ນກໍຈະຄ່ອຍໆ ເພິ່ນກໍຈະຫຼຸດຄວາມໄວລົງ ເພາະວ່າໃກ້ຈະຮອດຈຸດໝາຍປາຍທາງກັນແລ້ວເນາະ. ຂະບວນນີ້ກໍຖືວ່າຢຸດແລ້ວ ເພາະວ່າຈະແລ່ນອີກກໍຄືຈະແມ່ນຕອນ 3 ໂມງເນາະ ເປັນຖ້ຽວນະຄອນຫຼວງວຽງຈັນໄປຫຼວງພະບາງເນາະ ກໍຈະມີອີກໜຶ່ງຖ້ຽວ. ອັນນີ້ຂ້າພະເຈົ້າເດີນທາງກັບມາຈາກວັງວຽງ ຈະແມ່ນຕອນ 13 ໂມງ 40 ປາຍນາທີເນາະ ມາຮອດນະຄອນຫຼວງວຽງຈັນກໍຈະແມ່ນ 14 ໂມງ 14 ໂມງ 40 ປາຍນາທີເນາະ. ຂ້າພະເຈົ້າກໍລືມເບິ່ງເວລາທີ່ແນ່ນອນເນາະ ກໍຊົ່ວໂມງປາຍແລ້ວທຸກທ່ານເນາະ, ຊົ່ວໂມງກັບ 10 ປາຍນາທີນະທຸກທ່ານ ເດີນທາງມາເນາະ. ເພາະວ່າເພິ່ນແລ່ນກໍໃຊ້ຄວາມໄວ 157 ກິໂລແມັດຕໍ່ຊົ່ວໂມງເນາະ. ກໍຖືໄດ້ວ່າປະຢັດໃນການເດີນທາງໄປຫຼາຍເຕີບເນາະ ເລື່ອງໄລຍະເວລາຈັ່ງຊີ້. ຖ້າວ່າເຮົາບໍ່ສະດວກທີ່ຈະຂີ່ລົດໄຟ ກໍຂີ່ລົດສ່ວນຕົວໄປກໍໄດ້ເນາະ, ໄປວັງວຽງກໍບໍ່ໄດ້ໄກເນາະ, ໃກ້ໆໜຶ່ງ ກໍຊິປະມານຊົ່ວໂມງໜຶ່ງນີ້ແຫຼະເນາະທຸກທ່ານ. ເດີນທາງກໍມີຫຼາຍຮູບແບບເນາະ, ໜຶ່ງຈະເດີນທາງດ້ວຍເສັ້ນທາງເລກທີ 13 ເໜືອເນາະ ໄປທາງເມືອງໂພນໂຮງກໍໄດ້ເນາະ ຫຼືໄປທາງດ່ວນກໍໄດ້ຄືກັນເນາະ. ຫຼືຂີ່ລົດໄຟກໍໄດ້ຄືກັນເນາະ. ປັດຈຸບັນນີ້ມັນສະດວກສະບາຍແລ້ວເນາະ ຕ່າງແຕ່ວ່າບໍ່ມີຍົນເນາະທຸກຄົນເນາະ ມັນໃກ້ເກີນໄປເນາະ ທີ່ຈະມີສະໜາມບິນ ມັນບໍ່ຄຸ້ມຄ່າບໍ່ຈັ່ງຊີ້ເນາະ. ນີ້ເຮົາກໍເດີນທາງມາຮອດຈຸດໝາຍປາຍທາງ ກໍຄືແມ່ນສະຖານີນະຄອນຫຼວງວຽງຈັນກັນແລ້ວເນາະ. ອັນນີ້ກໍຄືຈະເປັນອີກວິດີໂອເນາະ ທີ່ນຳສະເໜີໃຫ້ທຸກທ່ານໄດ້ເຫັນຄົນລະມຸມມອງເລີຍ ໃຫ້ທຸກທ່ານໄດ້ເຫັນການລະຫວ່າງການເດີນທາງເນາະ ເພາະວ່າໃນຫຼາຍໆຄັ້ງກໍແມ່ນຣີວິວໃນສະຖານີກັນແລ້ວເນາະ ລັກສະນະຂອງສະຖານີເປັນແນວໃດ ອາຄານຜູ້ໂດຍສານ ການເຊັກອິນເຊັກເອົາເປັນແນວໃດເນາະ ທຸກທ່ານກໍຄືຊິເຫັນກັນແລ້ວເນາະ ມັນກໍຈຳເຈ ກໍຄືຈະຮູບແບບນັ້ນໄປແລ້ວ. ບັດນີ້ກໍພາທຸກທ່ານມາເບິ່ງບັນຍາກາດນີ້ທຸກຄົນ ຫຼາຍເດ້ເນາະ ທຸກຄົນທີ່ອອກມາຈາກຂະບວນລົດໄຟເນາະ ທີ່ເຫັນ. ນອກຈາກນັ້ນກໍຄືຈະແມ່ນເປັນຄົນລາວເຮົາເອງນີ້ແຫຼະເນາະ ທີ່ເດີນທາງກັບມາ ກໍຄືວ່າຫຼາຍໃນເຕີບໜຶ່ງ ເຄິ່ງໜຶ່ງກໍຄືຈະແມ່ນເປັນຜູ້ໂດຍສານທີ່ເປັນທົວເນາະ ທີ່ເປັນນັກທ່ອງທ່ຽວຊາວຈີນເນາະ ທີ່ເພິ່ນມາທ່ຽວລາວເຮົາ ທີ່ວ່າຂ້າພະເຈົ້າຈຶ່ງວ່າຫຼາຍແທ້ເນາະ ກໍຄືໄປເຫັນຕອນທີ່ວ່າມີລົດທົວເນາະ ມາຈອດຮັບຜູ້ໂດຍສານ ປາດ ຂ້າພະເຈົ້າວ່າ 10 ປາຍຄັນໄດ້ເນາະ ເປັນລົດທົວ 40 ປາຍບ່ອນນັ່ງພຸ້ນເລີຍເນາະທຸກທ່ານເນາະ ຫຼາຍອີ່ຫຼີເນາະ ທີ່ເພິ່ນລົງມາເນາະ. ນີ້ບັນຍາກາດເນາະ ອັນນີ້ກໍຄືຈະແມ່ນຢູ່ຊານຊາລາເນາະ ກຳລັງທີ່ຈະເດີນທາງອອກເນາະ ຈາກຈຸດນີ້ ແລ້ວກໍເຂົ້າໄປກວດປີ້ ແລ້ວກໍຈະເຂົ້າໄປທາງດ້ານໜ້າເນາະ. ດຽວພາທຸກທ່ານໄປເບິ່ງທາງດ້ານໜ້າວ່າມັນຫຼາຍແທ້ຫຼືບໍ່ເນາະ. ຖ້າວ່າທ່ານວິດີໂອເບິ່ງຈາກແຕ່ຕົ້ນຈົນຈົບ ເຮົາກໍຈະໄດ້ເຫັນໃນຫຼາຍໆມຸມມອງ ໃນຫຼາຍໆຮູບແບບເນາະ ໃນທີ່ການນຳສະເໜີຂອງຂ້າພະເຈົ້າໃຫ້ທຸກທ່ານໄດ້ເຫັນເນາະ. ການປ່ຽນແປງໃນຊ່ວງໄລຍະເວລາປີນີ້ ມັນເປັນແນວໃດເນາະ ກັບມາຮອດ 3 ປີ 2 ປີ 5 ປີຈັ່ງຊີ້ ມັນເປັນແນວໃດ ກໍໃຫ້ທຸກທ່ານໄດ້ເຫັນ. ດຽວວິດີໂອໜ້າຈະພາທຸກທ່ານເຂົ້າໄປໃນຕົວເມືອງວຽງຈັນເນາະ ໄປເບິ່ງການປ່ຽນແປງໃນເຂດໃຈກາງເມືອງເລີຍ. ຕອນນີ້ແມ່ນເພິ່ນກຳລັງມີການສ້າງອີກໜຶ່ງຈຸດເນາະ ກຳລັງຖືວ່າຂົນຂຽວເລີຍເນາະ. ນີ້ຍ່າງອອກມາທາງນອກແລ້ວ ທຸກທ່ານຈະເຫັນໄດ້ວ່າປະມານນີ້ເລີຍເນາະ. ຂ້າພະເຈົ້າຈົນຕົກໃຈ ປາດໂທ້ ພິລຶກແທ້ເນາະ ນີ້ເນາະ ນັກທ່ອງທ່ຽວຈີນ ນັກທ່ອງທ່ຽວຈີນລ້ວນໆເລີຍທຸກຄົນເນາະ. ຈຸດນີ້ຢືນຢູ່ນີ້ເນາະ ປານນົກກິນໝາກໄຮນະ ສຽງເພິ່ນລົມກັນໂຈເຈ ກໍຄືເປັນປະເພນີຂອງເພິ່ນແລ້ວແຫຼະເນາະ ອາດຈະລົມກັນແລ້ວກໍໃຊ້ສຽງດັງແດ່ເນາະ. ນີ້ກໍຄືເປັນປະມານນີ້ ເຮົາແນມໄປເຫັນບໍ່ທຸກຄົນ ພຸ້ນເນາະ ລົດທົວເນາະ ມາຖ້າຮັບລູກທົວເນາະ ຈຳນວນ 10 ປາຍຄັນໄດ້ເນາະ ລຽນກັນຢູ່ທາງດ້ານໜ້າເລີຍເນາະ. ອັນນີ້ກໍຄືເປັນສີສັນ ແລ້ວກໍເປັນພາບບັນຍາກາດເນາະ ທີ່ນຳສະເໜີໃຫ້ທຸກທ່ານໄດ້ເຫັນລະຫວ່າງການເດີນທາງເນາະ ໄດ້ເຫັນມຸມມອງຕ່າງໆ ໂດຍສະເພາະກໍຄືຈະແມ່ນຈາກສະຖານີວັງວຽງເນາະ ມາຮອດສະຖານີນະຄອນຫຼວງວຽງຈັນ ກໍຄືແມ່ນວິວສອງຂ້າງທາງ ເຮົາກໍຈະໄດ້ເຫັນອີກໃນຫຼາຍໆຢ່າງເນາະ ຄືດັ່ງທີ່ທຸກທ່ານເຫັນນີ້ແຫຼະເນາະ. ມາຮອດສະຖານີນະຄອນຫຼວງວຽງຈັນ ເຮົາກໍຈະໄດ້ເຫັນຜູ້ໂດຍສານເນາະ ທີ່ເປັນຄົນລາວເຮົາແດ່ ທີ່ເປັນນັກທ່ອງທ່ຽວຊາວຕ່າງຊາດເນາະ ເປັນຝຣັ່ງເນາະ ເປັນສັນຊາດຕ່າງໆ ແລ້ວກໍຈະເປັນນັກທ່ອງທ່ຽວເນາະ ທີ່ເປັນທົວເນາະ ຂອງຊາວຈີນ ກໍຖືວ່າຫຼາຍພໍສົມຄວນເນາະ. ຕິດຕາມວິດີໂອໜ້າ ຈະພາທຸກທ່ານໄປເບິ່ງໃນສີສັນ ໃນຮູບແບບໃດຕື່ມເນາະ. ວິດີໂອນີ້ກໍຖືໄດ້ວ່າເບິ່ງໃນມຸມມອງນີ້ເນາະ. ຕິດຕາມຕື່ມໃນວິດີໂອຖັດໄປເດີທຸກທ່ານ.